ດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ເສັ້ນທາງດົງໂດກ ເຂດບ້ານສະພັງເມິກເນາະ, ສະພັງເມິກຕໍ່ກັບດົງໂດກສາງຄູ. ມື້ນີ້ກະຊິພາທຸກຄົນອອກໄປຕາມເສັ້ນທາງທີ່ວ່າເຂົາເຈົ້າສ້າງໃໝ່ ແຕ່ຕານມີໄຊອອກໄປສູ່ຫ້ວຍເຕີຍເນາະທຸກຄົນ. ເຮົາກະເລີ່ມສະຕາດພາທຸກຄົນອອກມາຈາກທາງນີ້ທຸກຄົນ. ເຂດນີ້ກະຢູ່ໃນເຂດທາງໜ້າຂອງມະຫາໄລແຫ່ງຊາດທຸກຄົນ. ນີ້ກະເປັນປ້າຍລົດເມເນາະ ສະຖານີຊີເກມ. ຕອນນີ້ມະຫາໄລແຫ່ງຊາດກະຢູ່ໃນບັນຍາກາດທີ່ວ່າເຂົາ ນັກຮຽນນັກສຶກສາເຂົ້າຮຽນແຫຼະເນາະ ຕອນນີ້ກະ ບໍ່ວ່າຊິເປັນ ມ.ປາຍ ຫຼືວ່າວິທະຍາໄລກະເຂົ້າຮຽນແລ້ວ. ເຮົາກະຊິອອກໄປທາງນີ້ ໄປລ້ຽວຢູ່ແຖວສີ່ແຍກຕານມີໄຊທຸກຄົນ. ເນາະ ທາງໜ້າເຮົາກະຊິເປັນປ້າຍມະຫາໄລແຫ່ງຊາດທຸກຄົນ. ທາງເຂົ້າຂອງມະຫາໄລແຫ່ງຊາດນີ້ ເມື່ອກີ້ເຮົາກະຊິເຫັນເນາະວ່າເຂົາເຈົ້າທຸບທາງເຂົ້າທຸກຄົນທີ່ມັນເປັນຄ້ອຍ ເຂົາເຈົ້າໜ້າຈະມີການຂະຫຍາຍເສັ້ນທາງຢູ່ຈຸດນັ້ນເນາະ. ລົງໄປຊື່ໆຫັ້ນກະຊິອອກໃສ່ໜອງພະຍາ ໜອງມຶກ ອອກໄປໃສ່ເສັ້ນທາງດ່ວນ. ທາງໜ້າເຮົາກະເປັນສີ່ແຍກໄຟແດງຕານມີໄຊ ລ້ຽວຊ້າຍກະເຂົ້າຫ້ວຍຫົງເນາະ ລ້ຽວຂວາກະອອກຫ້ວຍເຕີຍ. ເຮົາຊິລ້ຽວຂວາເນາະ ພາທຸກຄົນໄປທາງຫ້ວຍເຕີຍມື້ນີ້. ເຂດນີ້ກະເປັນເຂດບ້ານຕານມີໄຊທຸກຄົນ. ລົດເພ ເສັ້ນທາງບ່ອນນີ້ກະຖືວ່າກຳລັງປູຄອນກຣີດແລ້ວໃໝ່ໆທຸກຄົນ. ແຕ່ກ່ອນນີ້ຖືວ່າຍາກຂະໜາດໃດເສັ້ນທາງ. ນີ້ກໍເປັນໜ້າຕະຫຼາດຕານມີໄຊ. ຄັນລ້ຽວຂວາບ່ອນນີ້ກໍຊິເຂົ້າສູ່ມະຫາວິທະຍາໄລແຫ່ງຊາດເນາະ. ດຽວເຮົາໄປພຸ້ນກ່ອນ ແລ້ວຈັ່ງຊິກັບມາພາທຸກຄົນເຂົ້າໄປຫັ້ນເນາະ. ເສັ້ນທາງນີ້ກະບໍ່ໄດ້ເຂົ້າມາເກືອບ 5 ເດືອນແລ້ວທຸກຄົນ, ມາຕອນນັ້ນຍາກ ຍາກ ຢູ່ໃນຊ່ວງເຮັດທາງເນາະ, ລົດລົ້ມຕະຫຼອດ ຫຼາຍໆຄົນຢູ່ບ່ອນນີ້ ຕອນເຮັດທາງ ມັນມື່ນເນາະ ດິນແດງນີ້ ດິນມື່ນຂະໜາດເດ້ແຖວນີ້. ອໍ ຕອນນີ້ກະເສັ້ນທາງແລ້ວເຕີນໆ ບັດນີ້. ໜ້າດີໃຈກັບຜູ້ທີ່ຊື້ດິນແຖວເຂດຫ້ວຍເຕີຍເນາະ, ເສັ້ນທາງນີ້ແລ້ວ ແລ້ວກະເຮັດໃຫ້ທ່ຽວສະດວກ. ດິນຈັດສັນກະຖືວ່າລາຄາກະຊິແພງຂຶ້ນອີກໄດ໋ນີ້ ໄປທາງນີ້. ເສັ້ນທາງແຖວຫຼັກ 24 ທາງເຂົ້າກະເສດນາບົງເນາະ, ບ່ອນທີ່ເຮົາໄປດາວຈັບຈອງດິນໄວ້ຢູ່ຫັ້ນ ກະຖືວ່າຕອນນີ້ກະເຂົາເຈົ້າກະເລີ່ມເຮັດເສັ້ນທາງແລ້ວທຸກຄົນ. ຫັ້ນກະຊິເຮັດເປັນຄອນກຣີດຄືກັນ ກຳລັງເຮັດເນາະ, ກະຖືວ່າເປັນຜົນດີຕໍ່ເຮົາ ແລະກະຫຼາຍໆຄົນທີ່ໄດ້ໄປຊື້ໄປຈັບຈອງດິນທາງນັ້ນ. ທາງນີ້ກະຄືກັນເນາະ, ເຂົາເຈົ້າກະຖືວ່າເຮັດແລ້ວຫຼາຍເປີເຊັນລະນີ້, ຍັງແຕ່ບ່ອນນີ້ໜ້ອຍໜຶ່ງນີ້ເນາະ. ບ່ອນນີ້ມັນໜ້າຈະມີການສ້າງທໍ່ ຫຼືວ່າເຮັດຂົວເນາະ, ກໍເຂົາຊິຍັງບໍ່ທັນເຮັດເດ້ເບິ່ງນີ້, ເພາະວ່າຈຸດນີ້ມັນເປັນຈຸດຕ່ຳ ຈຸດທີ່ວ່າຈະເປັນຄອງນ້ຳຜ່ານ, ມັນຕ້ອງໄດ້ສ້າງຂົວເດ້. ຟູດແພນດ້າເນາະ, ຟູດແພນດ້າເຂົາເຈົ້າສົ່ງເຄື່ອງນີ້ກະຊິຢູ່ໃນຮອບໆຕົວເມືອງນີ້ ປະມານຢູ່ລັດສະໝີ 20 ກິໂລນີ້ແຫຼະທຸກຄົນ ຫຼືວ່າບໍ່ເຖິງ ປະມານ 15 ຫາ 20 ກິໂລນີ້ແຫຼະ ເຂົາເຈົ້າເລາະສົ່ງເຄື່ອງ. ກຳລັງແລ້ວເນາະ ເສັ້ນທາງເຂົາເຈົ້າຍັງບໍ່ທັນແຕ້ມເສັ້ນ. ແຕ່ວ່າດິນຂອບໆນີ້ຢາກສູງກວ່າ, ເວລາຝົນຕົກແລ້ວດິນມັນໄຫຼເຂົ້າມາເນາະ ເສັ້ນທາງ. ເຮົາໄປຊື່ໆນີ້ກະຊິອອກພຸ້ນແຫຼະທຸກຄົນ, ອອກໄປຫ້ວຍເຕີຍ ສອດໂນນແສງຈັນເນາະ, ສອດໂນນແສງຈັນ ສາມາດອອກໄປລາດຄວາຍໄດ້. ໂອ້ ບ່ອນນີ້ຍັງບໍ່ທັນແລ້ວ, ດຽວໄປເບິ່ງກັນບ່ອນນີ້. ບ່ອນນີ້ຍັງບໍ່ແລ້ວເນາະ ທາງ, ແຕ່ວ່າຫ້າງເຮືອນກໍມາປຸກມາຈັບຈອງເຮັດຮ້ານເຮັດໂຮງຫຼາຍແຖວນີ້. ໂອ້ ບ່ອນນີ້ກໍ ເຮົາຊິໄປຊື່ໆເບິ່ງກ່ອນບໍ ໄປຊື່ໆເບິ່ງກ່ອນທຸກຄົນ ເບິ່ງແລວທາງ ເພາະວ່າລ້ຽວໄປນີ້ໜ້າຈະຂຶ້ນໄປໂນນແສງຈັນ ອອກລາດຄວາຍ. ລ້ຽວຂວາເມື່ອກີ້ນີ້ ແຕ່ເຮົາຊິມາທາງນີ້ເບິ່ງ ໄປຊື່ໆເນາະ ຕາມແລວທາງທີ່ເຂົາເຈົ້າເຮັດ. ສະອອນຜູ້ມີດິນແຄມທາງເນາະ ເຮັດເຮືອນເຮັດຫຍັງໃຫ້ເຂົາເຈົ້າເຊົ່າ. ມາທາງນີ້ມັນຊິລອດຂົວອັນ ລອດຂົວເນາະ. ນີ້ເນາະ ບ່ອນນີ້ເຂົາເຈົ້າຍັງເຮັດທາງຢູ່. ບໍ່ຮູ້ວ່າເຮົາຮອດບ້ານໃດແລ້ວນີ້. ບ່ອນນີ້ຍັງບໍ່ແລ້ວເນາະ ບ່ອນນີ້. ໂອ້ ແຖວນີ້ກໍມີການກໍ່ສ້າງເຮືອນໃໝ່ຫຼາຍນີ້. ວຽງຈັນນີ້ຄົນຍ້າຍມາຢູ່ຫຼາຍທຸກຄົນ ມາແຕ່ເໜືອມາແຕ່ໃຕ້ ເພາະວ່າຫາເງິນຢູ່ໃນເຂດນອກໆ ມັນຫາເງິນຍາກເນາະ ໃຜກະເຂົ້າມາຢູ່ວຽງ ຈຸດທີ່ຄົນຫຼາຍ ຄ້າຂາຍ ມີໂອກາດຫາເງິນງ່າຍກວ່າ. ຕົວເມືອງກໍຂະຫຍາຍຢ່າງໄວ ຫຼາຍຄົນກໍມາຈັບຈອງຊື້ດິນປຸກເຮືອນ ແລ້ວກະຜູ້ທີ່ມີເງື່ອນໄຂຫາເງິນໄດ້ເນາະ ເຂົາເຈົ້າກໍມາຢູ່ກ່ອນ. ໂອ້ ເຂົາເຈົ້າເຮັດທາງໂຄ້ງມາທາງນີ້. ທາງນີ້ກໍເຄີຍເຂົ້າມາ ມານຳຊ່າງສິດເພິ່ນ ມານຳບ່າວທິວນະທຸກຄົນ ເພິ່ນມາຊື້ດິນຢູ່ແຖວຫ້ວຍເຕີຍ ກໍເລີຍມີໂອກາດໄດ້ມາທາງນີ້. ນີ້ກໍຖືວ່າເປັນຄັ້ງທີສອງເລີຍນີ້ ເຂົ້າມານີ້. ມາເບິ່ງດິນຈັດສັນແດ່ເນາະ ວ່າມີບໍ່ແຖວນີ້. ໂອ້ ມັນໂຄ້ງມາສອດເສັ້ນທາງນີ້ທຸກຄົນ. ຄິດວ່າຊິອອກມາເສັ້ນທາງນີ້ລະເມື່ອກີ້ ແຕ່ວ່າໄປເຂົ້າໂຄ້ງຕົວເມື່ອກີ້ນີ້ເນາະ. ຖືວ່າບ່ອນເມື່ອກີ້ນີ້ບໍ່ເຄີຍເຂົ້າໄປຈັກເທື່ອເດ້. ກຸ່ມບ້ານດົງໂດກ ບ້ານວຽງແກ້ວ ບ້ານວຽງແກ້ວທຸກຄົນ. ນີ້ເປັນສະຖານີໄຟຟ້າວຽງແກ້ວ. ມາປີກາຍແຖວນີ້ຍັງປູຢາງຢູ່ ປູຢາງ ແລ້ວກະເສັ້ນທາງນ້ອຍເນາະ ແບບມັນເທແຄບເຂົ້າແຄບເຂົ້າ ແລ້ວຍັງເຫຼືອທາງຢູ່ປະມານ 3 ແມັດເທົ່ານັ້ນນະ ຫວ່າງປີກາຍ ແລ້ວກະມັນເທຫຼາຍ. ຕອນນີ້ກໍຖືວ່າມີການເຮັດເປັນເສັ້ນທາງມາດຕະຖານຄອນກຣີດແລ້ວເນາະບັດນີ້. ໄປຊື່ໆ ເສັ້ນທາງນີ້ພຸ້ນແຫຼະ ມັນຊິອອກໄປໂນນແສງຈັນ ອອກໄປສອດສີ່ແຍກລາດຄວາຍ ແມ່ນບໍ່ເນາະ? ຕອນນີ້ເຂົາເຈົ້າກຳລັງລົງຢາງເນາະ ໃສ່ຂອບ ກັນຂອບແຕກ. ດິນບລັອກຫຼໍ່ເສົາ. ອອກມາທາງນີ້ນີ້ກະຊິຫ່າງຈາກທາດຫຼວງຢູ່ປະມານ 16-17 ກິໂລນີ້ແຫຼະທຸກຄົນ ກະຖືວ່າບໍ່ໄກຫຼາຍ. ຖ້າຜູ້ໃດຊິມາຊື້ດິນຈັດສັນແຖວນີ້ກະມີຢູ່ເນາະ ແຖວນີ້ມີຢູ່. ໂອ້ ແຕ່ຊ້າຍມືນີ້ມັນເປັນຄ້ອຍລົງ ເປັນຄ້ອຍ ເປັນບ່ອນຫຼຸບລົງເລີຍເນາະ. ທາງເປີດດິນໃຫ້ຈອງທາງ. ດຽວຈັກໜ່ອຍຊິພາທຸກຄົນລົງຊອຍນັ້ນເນາະ ລົງໄປຊອຍມັນຕ່ຳໆ ທາງອັນຊື້ດິນໜ້າຈະບໍ່ເໝາະສົມປານໃດເວີຍ ມັນຕ່ຳ. ກໍບໍ່ມີເງິນຊື້ດອກທຸກຄົນ ມາອັນນີ້ຊື່ໆ ມາເບິ່ງໄວ້ຊື່ ເພື່ອມີຜູ້ຢາກໄດ້ເນາະ. ນີ້ກໍມີປ້ຳ ປ້ຳພລັສ. ອູ່ລົດ ມີແຕ່ເຮືອນຫຼັງໃຫຍ່ໆເດ້ ເຂົາເຈົ້ານິຍົມເຮັດເຮືອນຫຼັງໃຫຍ່ໆ. ຢູ່ລາວນີ້ສາມາດເຮັດເຮືອນຫຼັງໃຫຍ່ໆໄດ້ ເພາະວ່າໜຶ່ງມາ ຕົ້ນທຶນຂອງທີ່ດິນຍັງບໍ່ແພງຫຼາຍ ວັດສະດຸກໍ່ສ້າງກໍຍັງບໍ່ແພງຫຼາຍ ຄືຊາຍຄືແຮ່ນີ້ກໍບໍ່ໄດ້ແພງເນາະ ບໍ່ໄດ້ແພງຫຼາຍ ເພາະວ່າມີວັດຖຸດິບຢູ່ໃນປະເທດເອງ. ທີ່ດິນໃນເມືອງນີ້ກະແພງສຸດນີ້ກະບໍ່ເກີນແມັດ 600 ຫຼຽນ ຢູ່ຈຸດທີ່ແພງສຸດນີ້ 600 700. ຖ້າຊິມາທຽບກັບຕ່າງປະເທດເຂົາ ເຂົາແມັດລະອັນເທົ່າໃດ ແມັດລະລ້ານບາດ 2 ລ້ານບາດກໍມີເນາະ. ແຕ່ວ່າບ້ານເຮົານີ້ ຢູ່ວຽງຈັນນີ້ ສາມາດເຮັດເຮືອນຫຼັງໃຫຍ່ໆໄດ້ສະບາຍ ໃຊ້ເງິນບໍ່ຫຼາຍປານໃດກໍໄດ້ຢູ່ຫຼູຫຼາ ຢູ່ສະບາຍ. ສຳລັບຜູ້ມີເນາະ ຜູ້ບໍ່ມີນີ້ກະ ແຕ່ກະສາມາດມີເຮືອນຖາວອນໄດ້ຢູ່ເນາະທຸກຄົນ. ບ້ານດ່ານຊ້າງ. ອ້ ເຂດນີ້ດ່ານຊ້າງເລີຍທຸກຄົນ ບໍ່ເຄີຍອອກມາຮອດທາງນີ້ເດ້ນີ້. 18 ກິໂລ 19 ກິໂລ ເຮົາອອກມາຈາກຫ້ອງ. ໂອ້ ເສັ້ນທາງນີ້ແລ້ວລະສະບາຍ ດີໃຈນຳຄົນທາງນີ້ເນາະ ເພິ່ນໄດ້ຫົນທາງດີ ທ່ຽວໄປມາສະດວກ. ຕໍ່ໄປນີ້ກະເຮືອນ ແລ້ວກະຮ້ານຄ້າຫຼາຍໆຢ່າງເຂົ້າມາໂລດໄດ໋ນີ້. ຄັນມີເສັ້ນທາງດີແລ້ວກະ ເດັກນ້ອຍເນາະ ເມື່ອກີ້ເຂົາເຈົ້າແລ່ນຕັດໜ້າລົດ. ໃຄແນ່ເຮົາຂີ່ບໍ່ໄດ້ໄວເດ້ ເຮົາຂີ່ລົດປະມານ 30. ມີໝູນ້ອຍຂາຍ ບ່ອນນີ້ມີໝູນ້ອຍຂາຍບ່ອນ. ໂອ້ ແຖວນີ້ ທາງດີແລ້ວກະເບິ່ງເຮືອນຫຼັງໃດກະຄືງາມຄືໃຫຍ່ບັດນີ້. ຕຶກສິ່ງປຸກສ້າງກະເລີ່ມເຂົ້າມາແລ້ວບັດນີ້ ເສັ້ນທາງແລ້ວລະ. ໂອ້ ເຮັດແນວໃດຊິຫາເງິນໄດ້ຄືເຂົາທຸກຄົນ ມີເຮືອນເປັນຂອງຕົວເອງເນາະ. ບ່ອນນີ້ກະຂາຍດິນ ກວ້າງ 35 ຍາວ 90. ຢູ່ນີ້ກະມີແຕ່ຫ້ອງ ເຂົາເຈົ້າເຮັດໃຫ້ເຊົ່າເດ້. ແຖວນີ້ຍັງດິນວ່າງຫຼາຍທຸກຄົນນີ້. ທາງໃນນີ້ເຂົາເຈົ້າກໍໜ້າຈະແມ່ນເຮັດດິນຈັດສັນເດ້ນີ້ ເປັນດິນສວນ ແຕ່ວ່າພື້ນທີ່ແຖວນີ້ກໍຄ່ອນຂ້າງຕ່ຳແດ່. ໂອ້ ຊິປະມານນີ້ທຸກຄົນ ສຳລັບຄລິບນີ້ເຮົາຊິກັບກ່ອນ ກັບໄປຄືນດົງໂດກນະ ອອກມາໄກເຕີບລະ ກາຍດ່ານຊ້າງມາໜ້ອຍໜຶ່ງລະ. ຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ. ດຽວເຮົາກັບໄປເບິ່ງທາງຊອຍດົງໂດກໜ້ອຍໜຶ່ງ ແລ້ວກະຊິຈົບຄລິບເນາະທຸກຄົນ. ໂອ້ ມີແຕ່ດິນຈັດສັນເດີທຸກຄົນ ແຖວນີ້ ຜູ້ໃດຢາກໄດ້ນີ້ເນາະ ມາແຖວນີ້ເດີ ຫ່າງຈາກທາດຫຼວງປະມານ 20 ກິໂລ. ມີດິນຈັດສັນ ແມັດ 1300 ແມັດ 1200 ແມັດ 900. ເປັນທາງຄອນກຣີດລົງໄປ ແຕ່ວ່າພື້ນທີ່ຕ່ຳແທ້ແຖວນີ້. ບໍ່ຮູ້ເປັນບ້ານໃດບ່ອນນີ້ ແຕ່ວ່າເຮັດເສັ້ນທາງງາມເວີຍ ມີຟຸດບາດຄັກແນ່. ຖືວ່າທໍ່ຄອງລະບາຍນ້ຳຖືວ່າລະອຽດເລີຍ ເສັ້ນທາງມາດຕະຖານເລີຍ. ເອົາ ເຮົາກໍຊິ ກັບຄືນລະ ບໍ່ໄປໄກຫຼາຍດອກ. ແຖວນີ້ກໍຢາກຕ່ຳເດ້ລະ. ເສັ້ນທາງນີ້ເຂົາເຈົ້າເຮັດຈົບງາມ. ກັບໄປດົງໂດກກ່ອນທຸກຄົນ ບັດນີ້ໄປມະຫາໄລແຫ່ງຊາດ.